ສະບາຍດີທ່ານຜູ້ຊົມທີ່ເຄົາລົບ, ນຳທ່ານຜູ້ຊົມມາຕິດຕາມຂ່າວກິລາ. ວິດີໂອເລີ່ມທີ່ບັນຍາກາດທີ່ເປີດຂະບວນການແຂ່ງຂັນກິລາອ້ອມຂ້າງກະຊວງປ້ອງກັນປະເທດ ເພື່ອຄຳນັບຕ້ອນສະເຫຼີມສະຫຼອງວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 71 ປີ. ພິທີເປີດການແຂ່ງຂັນຄັ້ງນີ້ຈັດຂຶ້ນທີ່ສະໜາມກິລາກົມໃຫຍ່ພະລາທິການກອງທັບ, ເຂົ້າຮ່ວມເປັນປະທານໂດຍທ່ານພົນຕີ ຈັນທອງ ສອນຕະອາດ ຮອງຫົວໜ້າກົມໃຫຍ່ເສນາທິການກອງທັບ, ມີນາຍພົນທະຫານ ແລະ ນັກກິລາອ້ອມຂ້າງກະຊວງປ້ອງກັນປະເທດເຂົ້າຮ່ວມຢ່າງເປັນຂະບວນຟົດຟື້ນ. ການແຂ່ງຂັນກິລາໃນຄັ້ງນີ້ມີການແຂ່ງຂັນກິລາສອງປະເພດຄື ກິລາມວນຊົນ ແລະ ກິລາກອງທັບ. ໂດຍກິລາມວນຊົນມີສາມປະເພດຄື ກິລາບານເຕະຊາຍມີ 14 ທີມ, ບານສົ່ງໃນຮົ່ມຍິງມີແປດທີມ, ບານສົ່ງໃນຮົ່ມຊາຍມີ 17 ທີມ, ກະຕໍ້ຊາຍມີ 13 ທີມ ແລະ ເປຕັງຄູ່ປະສົມ 20 ທີມ. ກິລາກອງທັບມີສອງປະເພດຄື ກິລານັກຮົບແຂງແຮງ ແລະ ແລ່ນມ້າງປະກອບອາວຸດ, ມີແປດກົມກອງອ້ອມຂ້າງກະຊວງເຂົ້າຮ່ວມ. ຂະບວນການແຂ່ງຂັນກິລາຄັ້ງນີ້ຈັດຂຶ້ນເພື່ອເປັນການສ້າງຂະບວນການຕ້ອນຮັບສະເຫຼີມສະຫຼອງວັນສ້າງຕັ້ງກອງທັບປະຊາຊົນລາວ 20 ມັງກອນ ຄົບຮອບ 71 ປີ ທີ່ໃກ້ຈະມາເຖິງນີ້, ພ້ອມທັງເປັນການສ້າງຂະບວນການກິລາກາຍະກຳຂອງກອງທັບໃນເຂດສູນກາງ ໃຫ້ມີບັນຍາກາດຟົດຟື້ນມ່ວນຊື່ນ, ສ້າງເງື່ອນໄຂໃຫ້ນັກກິລາການທະຫານ ແລະ ກິລາມວນຊົນຂອງກົມກອງຕ່າງໆ ມີໂອກາດພົບປະແຂ່ງຂັນ, ສ້າງຄວາມສາມັກຄີ ແລະ ແລກປ່ຽນບົດຮຽນເຊິ່ງກັນແລະກັນ, ທັງເປັນການຄັດເລືອກເອົານັກກິລາເປັນຕົວແທນກະຊວງເຂົ້າຮ່ວມມະຫະກຳກິລາແຫ່ງຊາດຄັ້ງທີ 11 ທີ່ແຂວງຊຽງຂວາງ ໃນວັນທີ 22 ມີນາ ຫາວັນທີ 1 ເມສາ ທີ່ຈະມາເຖິງນີ້, ເຊິ່ງການແຂ່ງຂັນຈະດຳເນີນໄປເຖິງວັນທີ 17 ມັງກອນນີ້. ສຳລັບຜູ້ຊ່ວຍກຳມະການທີ່ທ່ານເຫັນເນາະ. ບັນຍາກາດຟົດຟື້ນ ແລະ ມີຜົນສຳເລັດຢ່າງພາບຄວາມສາມັກຄີອັນຮັກແພງໃນໄລຍະມໍ່ໆນີ້ ແລະ ກໍເປັນການ ເຄົາລົບສື່ສານ ແລະ ວິທະຍາການການແພດ. ຄະນະປະທານ ປະທານທີ່ເຄົາລົບ. ສາມ ຈະເຂົ້າຮ່ວມການແຂ່ງຂັນສຸດກົກສຸດປາຍ. ເຮົາ ພັນຕີ ນາງ ວັນຊະນະ ສີວົງຊຳ ຕາງໜ້າມາ ຮູບງາມຄ້າຍໆກັນ. ເອົາ ເປີດໄປ ແຕ່ວ່ານີ້ທາງດ້ານຊ້າຍວ່າຈັ່ງໃດ? ອັນນີ້ຖືວ່າໄດ້ອອກມາທາງດ້ານຂວາ ໝາຍເລກ 19 ໂອ້ ຖືວ່າອອກມາໄປທາງດ້ານຂວາ ຈັງຫວະນີ້